ອັນນີ້ຄືຕົກແຕ່ງເນາະ ເປັນລວດລາຍເລີຍ ງາມຂະໜາດ. ພື້ນໜຶ່ງເທົ່າໃດເຈົ້າຂາຍ? ບໍ່ໄດ້ຂາຍ. ບໍ່ໄດ້ຂາຍ. ຕື່ນຂຶ້ນມາກໍຄືເຫັນໂຈນເຂົ້າຫ້ອງເລີຍ. ໂດຍ. ອໍ ຕອນໂຈນຂຶ້ນບ້ານກໍຄືເອື້ອຍນ້ອງບໍ່ໄດ້ຍິນເລີຍບໍ່ນ້ອງ? ບໍ່ຮູ້ເລີຍ. ອັນໄດ້ຍິນຂ່າວໆໃນສາມໝູ່ບ້ານເຂົາເວົ້າວ່າເຈົ້າຖືກມີດໃນແຂນແມ່ນບໍ່ນ້ອງ? ຖືກບ່ອນໃດ? ໂອ້ ໂອ້ ແຮງເຕີບ. ຈຸດໃດທີ່ໂຈນມາປຸ້ນຊຸເຈົ້ານະ? ຮະ? ຢູ່ໃສນ້ອງ? ຢູ່ນີ້ໂລດ. ເຄື່ອງຊຸນ້ອງເອົາໄວ້ຢູ່ໃສ? ເຄື່ອງອັນນີ້. ແມ່ນ. ປະຢູ່ນີ້. ອໍ ປະຢູ່ນີ້ເລີຍ. ເອົາ ທັກທາຍສະບາຍດີຄືເກົ່າທຸກຄົນເດີ ສະບາຍດີຄືເກົ່າ. ຈະໄດ້ກະຝາກໄປຕິດຕາມຮັບຊົມນຳກັນທຸກຄົນເດີ. ມື້ນີ້ບ່າວວົງກະຊິໄດ້ເດີນທາງບ້ານພູນມັງມີຄືເກົ່າ ແລ້ວກະຊິໄປຫາສາວຊາວ ແລ້ວກະສາວຊິວທຸກຄົນ ເພາະວ່າມາກັບທີມງານບ່າວບຸນຕາ ມີຜູ້ໃຫຍ່ໃຈດີຈາກຝັ່ງໄທ ຫຼືວ່າຈາກຕ່າງປະເທດກໍບໍ່ຮູ້ທຸກຄົນ ເປັນຜູ້ໃຫຍ່ໃຈດີຈາກບ່າວບຸນຕາ ແລ້ວກະຊິໄປສະພານບຸນໃຫ້ສາວຊາວທຸກຄົນເນາະ. ໄປ ຈັ່ງໃດກໍຝາກໄປຕິດຕາມຮັບຊົມ ແລ້ວກະຝາກກົດໄລກົດແຊ ກົດຕິດຕາມຊ່ອງບ່າວວົງແດ່ທຸກຄົນ ຊ່ວຍກົດຕິດຕາມແດ່. ຈັ່ງໃດກໍຝາກໄປຕິດຕາມຮັບຊົມຄລິບບັນຍາກາດ ບັນຍາກາດຍາມທ່ຽງໆທຸກຄົນເດີ. ຊ່ວງນີ້ກໍຄືຊ່ວງທີ່ເຂົາເຈົ້າແບບຍັງບໍ່ທັນໄດ້ເຮັດໄຮ່ເຮັດນາທຸກຄົນເດີ ເຂົາເຈົ້າຈະຢູ່ເຮືອນຢູ່ຊານ ແລ້ວກໍມາຕຳຫູກຕຳຊິ້ນ. ສະບາຍດີເດີອີ່ແມ່. ສາວຊິວ ສະບາຍດີສາວຊິວ. ອັນນີ້ຄືຕຳຊິ້ນເນາະ. ໂອ້ ທຸກຄົນເອີຍ ນີ້ທຸກຄົນ ມາເບິ່ງນີ້ ຕ້ອງກຽມໄວ້ພາຍ ລາຍສີລາຍ ຊິເຮັດ ອັນນີ້ຄືລາຍຊິ້ນເລີຍທຸກຄົນເດີ. ຊິ້ນຫຍັງອັນນີ້ນີ້? ຕະໂປຍ. ຊິ້ນຕະໂປຍ. ຕະໂປຍກໍຄືສີທຸກຄົນ ອັນນີ້ສີແດງລວດເລີຍ. ຈັ່ງຊີ້ເລີຍ. ອັນນີ້ຄືຕົກແຕ່ງໃຫ້ມັນງາມເນາະ. ພື້ນໜຶ່ງເຂົາຂາຍນີ້ຈັກແສນນີ້ແມ່? 500,000. ປາໂຕ ແພງເນາະ. ເອົາຈັກ 10 ພື້ນນີ້ກໍ 5 ລ້ານແລ້ວເດ້. ທາງນັ້ນກໍສາວໆເນາະ ສາວຊິວ ບໍ່ສາວໆ. ໂອ້ຍ ເອົາ ບັນຍາກາດຍາມແລງໆທຸກຄົນເດີ. ອໍ ເບິ່ງນີ້ ອັນນີ້ ປ້າ ງາມເລີຍທຸກຄົນເດີ. ຊິ້ນຫຍັງນີ້ ສາວຊິວ? ຮະ ບໍ່ຮູ້ເລີຍ. ໂອ້ ນີ້ທຸກຄົນເອີຍ ປ້າ ໂຄດງາມເລີຍເນາະ ສາວໆເນາະ ສາວຊິວເນາະ. ໂອ້ຍ ຈັກສາວໆ ຈັກສາວຊິວທຸກຄົນ. ອັນນີ້ຄືສີແດງເລີຍ ອັນນີ້ຄືຕົກແຕ່ງເນາະ ເປັນລວດລາຍເລີຍ ງາມຂະໜາດ. ພື້ນໜຶ່ງເທົ່າໃດເຈົ້າຂາຍ? ບໍ່ໄດ້ຂາຍ. ບໍ່ໄດ້ຂາຍ. ເຈົ້າຊິເອົາໄວ້ ອັນນ່າ ເຈົ້າຊິເອົາຜົວ? ຫຶ? ເອົາຜົວກໍຕ້ອງເອົາຊິ້ນນີ້ລະຫວາ ແມ່ນບໍ່? ກໍຄືທຸກຄົນ ໃນຊົນນະບົດເຮົາກໍຄືຂາດບໍ່ໄດ້ກໍຄືຊິ້ນແຫຼະທຸກຄົນເອີຍ. ຍາມເຮັດດອງອອງວັນກໍຄືຊິ້ນນີ້ແຫຼະຂາດບໍ່ໄດ້ ຕ້ອງມີຊິ້ນ. ຄັນບໍ່ມີຊິ້ນກໍບໍ່ໄດ້ ເພາະວ່າຕາມປະເພນີບ້ານເຮົາ. ເອື້ອຍເຈົ້າຢູ່ເຮືອນບໍ່? ຜູ້ໃດເປັນເອື້ອຍ? ນ້ອງ. ນ້ອງເຈົ້າ. ອໍ ເຈົ້າເປັນເອື້ອຍເນາະ ລືມຕະຫຼອດທຸກຄົນເດີ. ຈັ່ງໃດກໍຊິໄປຫານ້ອງເຈົ້າກ່ອນເດີ. ອັນນີ້ກໍຈະເປັນເຮືອນຂອງສາວຊິວ ສາວຊາວທຸກຄົນ ຢູ່ດ້ວຍກັນກໍສາມຄົນ ສາມເອື້ອຍນ້ອງ ເພາະວ່າພໍ່ແມ່ເປັນ ກໍຄືເສຍແລ້ວທຸກຄົນເອີຍ ເສຍເບິດ. ພໍ່ແມ່ກໍເສຍ ຢູ່ແຕ່ອາໄສ ຢູ່ແຕ່ສາມຄົນທຸກຄົນເອີຍ. ເອົາ ຈັ່ງໃດກໍຂຶ້ນເຮືອນຊານຂອງເພິ່ນນຳກັນ ບ່າວບຸນຕາຂຶ້ນໄປກ່ອນເລີຍ ເພາະວ່າບ່າວບຸນຕາຢາກໄປເບິ່ງ ເພາະວ່າມີ FC ໃຫ້ບ່າວບຸນຕາຖ່າຍລອງເບິ່ງຕອນໂຈນຂຶ້ນບ້ານມາປຸ້ນ ສອງອ້າຍນ້ອງນອນຢູ່ຫ້ອງນີ້ທຸກຄົນ. ກໍຄືໂຈນຂຶ້ນແບບໃດ ຄືຂຶ້ນໄດ້ ກໍຄືເອື້ອຍຂອງນ້ອງຕື່ນຂຶ້ນມາກໍຄືເຫັນໂຈນເຂົ້າຫ້ອງເລີຍ. ໂດຍ. ອໍ ຕອນໂຈນຂຶ້ນບ້ານກໍຄືເອື້ອຍນ້ອງບໍ່ໄດ້ຍິນເລີຍບໍ່ນ້ອງ? ບໍ່ຮູ້ເລີຍ. ໂອ້ ຫຼັງຈາກໂຈນຂຶ້ນບ້ານແລ້ວກໍຄືໂຈນເອົາຫຍັງມາຈີ່? ເອົາມີດຫຼືວ່າຈັ່ງໃດ? ເອົາມີດ. ເອົາມີດບໍ່? ໃຫຍ່ບໍ່? ນ້ອຍ. ມີດນ້ອຍ. ໂອ້ ກໍຄືມີຊາວບ້ານມາຊ່ອຍຢູ່ບໍ່ນ້ອງ? ບໍ່ມີເລີຍ. ພີ່ນ້ອງ ກໍຄືຍາມທີ່ໂຈນຂຶ້ນບ້ານນີ້ ຍາມລະດູໜ້າຝົນຫຼືວ່າຈັ່ງໃດ? ຝົນ. ຍາມຝົນຕົກບໍ່? ໂອ້ ກໍເລີຍເອື້ອຍຂອງນ້ອງຮ້ອງ ກໍຄືຊາວບ້ານບໍ່ໄດ້ຍິນເນາະ. ເອົາ ທຸກຄົນເອີຍ ມື້ນີ້ກະຊິຖາມຂ່າວໆເລື່ອງລາວນ້ອງ ຕອນນັ້ນກະບໍ່ຄິດບໍ່ຝັນວ່າມີໂຈນຂຶ້ນບ້ານນ້ອງທຸກຄົນເອີຍ. ເຫັນແລ້ວກໍສົງສານເດ້ ພໍ່ແມ່ກໍບໍ່ມີອີກ ມີໂຈນມາປຸ້ນອີກ. ຢ້ານນ້ອງໄດ້ທອງບໍ່ ຄືໂຈນມາປຸ້ນຢູ່ບ້ານ? ບໍ່ມີ ບໍ່ມີເລີຍ ເງິນກໍບໍ່ມີ. ເງິນກໍບໍ່ມີ. ໂອ້ ລະໂຈນຊິເອົາຫຍັງມາປຸ້ນ? ເອົາສອງເສື້ອຫຼືວ່າຈັ່ງໃດ? ບໍ່ຮູ້ ຊິເອົາໂຕເຈົ້າບໍ່? ບໍ່ແມ່ນນ້ອງມີສິນຕຳເອງຫຼາຍບໍ່? ບໍ່ແມ່ນນ້ອງມີສິນ ບໍ່ມີບໍ່? ໂອ້ ນ້ອງລະງົງຄືກັນເນາະ ວ່າຊິໂຈນຂຶ້ນບ້ານ ຈັກໂຈນຊິປຸ້ນຫຍັງເນາະ. ໂອ້ ພີ່ນ້ອງເອີຍ ເອົາລະ ລະເອື້ອຍຂອງນ້ອງໄປໃສຕອນນີ້? ໄປໃສເອື້ອຍນ້ອງນະ? ປາໂກແຕ້ ຢູ່ຕາລ່າງເຮືອນບໍ່? ຕາລ່າງເຮືອນ. ເອີ້ນເອື້ອຍເຈົ້າຂຶ້ນເຮືອນນີ້ເດີ ເອີ້ນແດ່ ເຈົ້າເອີ້ນວ່າຈັ່ງໃດເອື້ອຍນະ? ຍິກຄິ້ວຕິ. ໂອ້ຍ ນ້ອງອາດຊິເຂີນທຸກຄົນເລີຍ. ເອົາ ທຸກຄົນ ຕອນນີ້ນ້ອງກະມາເອີ້ນເອື້ອຍຂອງເພິ່ນກ່ອນເດ້. ເຫັນແລ້ວກໍສົງສານເນາະ. ແມ່ນ ສົງສານອີ່ຫຼີ ສົງສານຫຼາຍເລີຍທຸກຄົນ ເຫັນແລ້ວກໍສົງສານ. ແຕ່ເກົ່ານັ້ນກະສັງກະສີນັ້ນກໍຍັງບໍ່ໄດ້ໃສ່ເນາະ. ຍັງບໍ່ໃສ່ ໃສ່ແຕ່ຜ້າບັດ ມັນເປື່ອຍ ມັນມຸນເບິດ. ແມ່ນ. ຫຼັງຈາກຕອນນ້ອງໃສ່ຜ້າບັດກໍບໍ່ມີໂຈນເດ້. ບໍ່ມີເນາະ. ຫຼັງຈາກບ່າວຕາແອ້ມເບິດ ອັນນີ້ກໍຄືປ້ອງກັນໂຈນລະ ບໍ່ໃຫ້ປຸ້ນ ໂຈນບໍ່ໃຫ້ປຸ້ນ ສຸດທ້າຍປຸ້ນຂຶ້ນໄດ້ເສີຍ. ໂອ້ ໂຈນຂຶ້ນໄດ້ເສີຍເນາະ. ແຕ່ສຸດທ້າຍກໍຄືນ້ອງບຸນອີ່ຫຼີທີ່ນ້ອງໄດ້ຍິນສຽງສັງກະສີ ໂອ້ ເວລາໂຈນຂຶ້ນບ້ານນີ້ ມັນຮ້ອງຕຶງໆ ນ້ອງກໍເລີຍຕື່ນ ເຫັນບໍ່? ຕື່ນມາເລີຍເນາະ. ແມ່ນ ມັນແປກຫຼາຍ. 24 ເນາະ. ແມ່ນ. 24 ບໍ່ແມ່ນ 23. 24. 24 ເນາະ. 20 ຄື ມາແລ້ວບໍ່ເອື້ອຍເຈົ້ານະ? ໂອ້ ອໍ ເອື້ອຍຄົນງາມເນາະ. ງາມເນາະ. ສະບາຍດີ ສະບາຍດີເດີສາວຊິວ. ປ້າ ຈະໄປໃສນ້ອງ? ແຕ້ມຮູບ. ແຕ້ມຮູບ. ອໍ ຕຳຊີ້ນບໍ່? ແຕ້ມຮູບ ຫຼືວ່າຕຳຮູບ? ເຈົ້າຕຳຊີ້ນຫຍັງ? ຊີ້ນຈົກ. ອໍ ຊີ້ນຈົກ. ອັນນີ້ຄືນ້ອງເນາະ. ແມ່ນ. ຜູ້ນີ້ຄືເອື້ອຍ. ສອງອ້າຍນ້ອງ ນີ້ລະພີ່ນ້ອງເອີຍ ສອງອ້າຍນ້ອງຢູ່ນຳກັນສາມຄົນ ແລ້ວກະອ້າຍເພິ່ນແດ່ ອ້າຍເພິ່ນ ອ້າຍກະຍັງບໍ່ໄດ້ເມຍບໍ່? ຍັງບໍ່ໄດ້. ເອົາເງິນນີ້ນ້ອງ ໃສ່ວ່ານ້ອງວ່າຊິໃຫ້ນັ້ນນຳເອື້ອຍເອົາໄວ້. ເອົາໄວ້ນຳເອື້ອຍ. ໃຫ້ເອື້ອຍແລ້ວບັດນີ້. ອໍ ບໍ່ ສາວຊິວ ມື້ນີ້ອ້າຍຖາມນ້ອງໄດ້ບໍ່? ໄດ້. ກໍຄືຕອນນັ້ນກໍຄືມີໂຈນຂຶ້ນບ້ານນ້ອງແທ້ບໍ່? ແມ່ນ. ໂອ້ ຂຶ້ນຢູ່ຫ້ອງເລີຍບໍ່ນ້ອງ? ມັນມີຈັກຄົນໂຈນນ້ອງ? ຜູ້ໜຶ່ງ. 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 ນ້ອງນອນກັບຜູ້ໃດ ມີໂຈນຂຶ້ນບ້ານມື້ນັ້ນ? 20 ປາຍ. 20 ປາຍ. ໂອ້ 20 ປາຍ. ຫຼັງຈາກນັ້ນໂຈນຂຶ້ນບ້ານປະມານຈັກໂມງນ້ອງ? ປະມານ 2 ໂມງ. 2 ໂມງດຶກ. ອໍ 2 ໂມງກາງ 2 ໂມງກາງຄືນເລີຍເນາະ ພີ່ນ້ອງເອີຍ. ໂຈນຂຶ້ນບ້ານກໍຄືນ້ອງຈຳໄດ້ບໍ່ ໜ້າບໍ່? ຈຳ ແຕ່ຂ້ອຍບໍ່ກ້າເປີດ. ບໍ່ກ້າເປີດເຜີຍ. ບໍ່ກ້າເປີດເຜີຍເນາະ. ໂດຍ. ຂ້ອຍມັນທຸກ. ໂດຍ. ຂ້ອຍຢ້ານ. ອໍ ເນາະ. ຢ້ານເຂົາເຈົ້າມາຂ້າເນາະ. ແມ່ນ. ກໍຄືໂຈນນະກະບໍ່ໄດ້ປິດໜ້າປິດຕາເລີຍ. ລາວປິດ ແຕ່ຂ້ອຍຈຳໄດ້. ອໍ ຈື່ໄດ້ເນາະ. ຄົນບ້ານດຽວກັນເນາະ. ແມ່ນ. ໂອ້ ທຸກຄົນ ກໍຄືສາເຫດທີ່ນ້ອງບໍ່ຢາກເປີດເຜີຍໃຫ້ຊາວໝູ່ບ້ານຮູ້ຈັກ ຢ້ານນ້ອງເປີດເຜີຍກໍຢ້ານໂຈນມາອີກຮອບທີສອງ ຢ້ານຂ້າ ແມ່ນ ເພາະວ່ານ້ອງຍາກຈົນເດ້. ແມ່ນ. ໂອ້ ເຫັນແລ້ວກໍສົງສານເລີຍພີ່ນ້ອງເນາະ. ກໍເລີຍ ເນາະ ວິຖີຊີວິດ ກໍຄືມື້ນັ້ນກໍຄືມີຊາວບ້ານກັບມາຊ່ອຍນ້ອງບໍ່? ບໍ່ມີ. ບໍ່ມີເລີຍ. ບໍ່ມີເລີຍ. ຝົນຕົກ. ຝົນຕົກ. ຝົນຕົກແຮງບໍ່? ໂອ້ ກໍຄືນ້ອງສອງຄົນຮ້ອງເອີ້ນຊາວບ້ານຄືກັນບໍ່? ແມ່ນ ແຕ່ລາວບໍ່ໄດ້ຍິນ. ໂອ້ ຝົນຕົກແຮງເນາະ. ຝົນຕົກແຮງ. ໂຈນໄດ້ຫຍັງມື້ນັ້ນ? ໂຈນເຂົ້າຫ້ອງມາປຸ້ນນ້ອງ. ເຮົາບໍ່ໄດ້ຫຍັງ ເຮົາເຫັນ. ເອີ ເຈົ້າຕື່ນສາກ່ອນເນາະ. ຕື່ນກ່ອນກໍຄືພໍດີນ້ອງສູ້ແລ້ວບໍ່ກັບໂຈນບໍ່? ສູ້. ອໍ ເຮົາເອີ້ນນາງໄປຊ່ອຍແດ່. ອໍ ເຮົາໄປນອນບໍ່ໄດ້ ບໍ່ໄດ້ສະຕິ. ບໍ່ມີສະຕິເລີຍເນາະ. ບໍ່ມີສະຕິເລີຍ. ເຈົ້າເອີ້ນກໍບໍ່ລຸກເລີຍ. ບໍ່ຮູ້ເມື່ອເລີຍເນາະ. ພີ່ນ້ອງເອີຍ ອັນໄດ້ຍິນຂ່າວໆໃນຊາວໝູ່ບ້ານເຂົາເວົ້າວ່າເຈົ້າຖືກມີດໃນແຂນແມ່ນບໍ່ນ້ອງ? ຖືກບ່ອນໃດ? ໂອ້ ໂອ້ ແຮງເຕີບເລີຍເນາະ. ເບິ່ງທຸກຄົນເດ້ ເປັນແປວເລີຍເນາະ. ເປັນແປວເລີຍ. ອັນນີ້ກໍຄື ເອົາ ທຸກຄົນ ຕອນນີ້ກໍມາເບິ່ງຫ້ອງນອນສາວ 24 ແລ້ວກໍສາວຊາວ ທຸກຄົນ. ຈຸດໃດທີ່ໂຈນມາປຸ້ນເຈົ້ານະ? ຮະ? ຢູ່ໃສນ້ອງ? ຢູ່ນີ້ໂລດ. ອໍ ເຄື່ອງນະ ວ່າຈະໃຊ້ເຄື່ອງແບບນີ້ບໍ່? ເຄື່ອງບໍ່ແມ່ນ ເຮົານອນ. ຈະນອນ? ແມ່ນ. ເຄື່ອງສະໜອງເອົາໄວ້ຢູ່ໃສ? ເຄື່ອງອັນນີ້. ແມ່ນ. ເຮົາປະຢູ່ນີ້. ອໍ ປະຢູ່ນີ້ເລີຍ. ແຕ່ເກົ່ານະ ຍັງມີຜ້າບັດແບບນີ້ເນາະ. ແມ່ນ. ກະໂຕນີ້ກະຍັງບໍ່ໄດ້ໃຊ້ທຸກຄົນເອີຍ ເວລາຝົນມາກະສາດເຂົ້າມາເນາະ ກະນອນບໍ່ໄດ້ຈຸດນີ້. ໂອ້ ທຸກຄົນເອີຍ ເຄື່ອງນີ້ເດ້ ຕອນນັ້ນເດ້ ຍັງເອົາໄວ້ຄືເກົ່າ. ອໍ ເຊົາເດ້ ຈະນອນຢູ່ໃສເຈົ້ານະ? ຮະ? ໄປແຂກ. ອໍ ຈະໄປບ້ານອື່ນ. ອໍ ໄປວຽກທຸກຄົນ ໄປວຽກບ້ານອື່ນ ກະມີແຕ່ເອື້ອຍເຈົ້າກັບສາວໄປເນາະ. ໂອ້ ທຸກຄົນເອີຍ ເບິ່ງ ໃຈເກັ່ງປານນັ້ນເນາະ. ແມ່ນ ເກັ່ງຂະໜາດເລີຍເຈ້ກາ. ຍອມຮັບ ຍອມຮັບວ່າເກັ່ງອີ່ຫຼີທຸກຄົນ. ກະບໍ່ມີຫຍັງກະຍັງ ສາມາດຮັບມີດໄດ້ທຸກຄົນເດ້. ບໍ່ມີຫຍັງກະຍັງຊິສູ້ເນາະ. ແມ່ນ. ກະຍັງຊິລັກທຸກຄົນເອີຍ. ເບິ່ງເຄື່ອງຂອງນ້ອງກະປະມານສ່ຳນີ້ ຊິມີຫຍັງ ຖ້າມີເງິນຄຳກະຈັກຊິເອົາໄວ້ຢູ່ໃສເນາະ. ບໍ່ມີເງິນຄຳກະຍັງຊິໄປລັກເອົາທຸກຄົນເອີຍ ເພາະວ່າມື້ນັ້ນເປັນມື້ທີ່ວ່າຝົນຕົກແຮງບໍ່? ອໍ ໂຈນກະແບບວ່າເອົາແບບມື້ທີ່ມັນງຽບໆເນາະ ພໍດີຊາວບ້ານບໍ່ໄດ້ຍິນ. ເຈົ້າຮ້ອງດັງບໍ່? ເຮົາຮ້ອງດັງ ແຕ່ບໍ່ມີໃຜໄດ້ຍິນ. ໂອ້ ເຈົ້າຮ້ອງວ່າຈັ່ງໃດ? ເຂົາລຽກປ້າເຮົາ. ອໍ ທາງບ້ານນີ້ແຫຼະ. ອໍ ເອີ້ນປ້າເຈົ້າເນາະ. ຄືວ່າແຫຼະ ນອນຫຼັບ 2 ໂມງເນາະ. ເອົ້າ ທຸກຄົນເອີຍ ກະຊິປະມານສ່ຳນີ້ນະ ເຄື່ອງຂອງນ້ອງກະປະມານສ່ຳນີ້ແຫຼະ. ໂຈນກະຍັງມາລັກມາຊິຂະໂມຍທຸກຄົນເອີຍ. ຈັ່ງໃດກະສູ້ໆເດີນ້ອງເດີ. ຊາວສີ່ ຊາວຊາວ ຕອນນີ້ກະສະໜອງກະບໍ່ໄດ້ນອນບໍ່ຢູ່ນີ້ນະ? ອໍ ບໍ່ໄດ້ຢ້ານບໍ່ ໂຈນມາເອົາເຄື່ອງອີກ? ມີປະຕູນະ ປ່ອງຢ້ຽມນະ ມີແນວລັອກບໍ່? ບໍ່ມີ. ເຮັດຈັ່ງໃດເຄື່ອງເຈົ້ານະ ບໍ່ຢ້ານເຂົາລັກອີກບໍ່? ຕອນນີ້ນ້ອງສອງຄົນນະນອນແຍກກັນບໍ່? ເຈົ້ານະໄປນອນຢູ່ໃສເຊົ້າ? ກັບນ້ອງອາໄປ. ນ້ອງອາໄປ. ອໍ ສ່ວນຊາວສີ່ເດ້? ເຮືອນໝູ່ເຈົ້າອີກ. ອໍ ອ້າຍເຈົ້ານອນຢູ່ໃສ ອ້າຍເຈົ້ານະ? ອໍ ນອນຢູ່ເຮືອນນັ້ນເນາະ. ປ້າ ທຸກຄົນເອີຍ ນ້ອງ ອ້າຍຂ້ອຍໄປແຂກ. ອໍ ໄປວຽກ ໄປບ້ານອື່ນ. ອໍ ຕອນຄັນອ້າຍເຈົ້າຢູ່ກະເຂົາບໍ່ກ້າເນາະ ມີແຕ່ສະໜອງສອງຄົນນັ້ນແຫຼະທຸກຄົນ. ສາເຫດທີ່ວ່າເຂົາເຈົ້າມາລັກມາຂຶ້ນເຮືອນນ້ອງກະຍ້ອນວ່າອ້າຍບໍ່ໄດ້ຢູ່ເນາະ. ທຸກຄົນເອີຍ ຂ້ອຍໄປຫຼິ້ນຜູ້ສາວ. ໄປຫຼິ້ນຜູ້ສາວເນາະ ຢາກໄດ້ເມຍ. ອໍ ແມ່ນແຫຼະ ຍັງບໍ່ໄດ້ເມຍກໍໄປຫາເມຍເນາະ. ເອົາ ທຸກຄົນເອີຍ ກໍໜ້າສົງສານຫຼາຍທຸກຄົນເອີຍ ເພາະວ່ານ້ອງກໍສອງຄົນ ແລ້ວກໍມີອ້າຍຄົນໜຶ່ງ ພໍ່ແມ່ກໍເສຍໝົດເນາະ. ໂອ້ ທຸກຄົນເອີຍ ເຮັດຈັ່ງໃດກໍສູ້ໆໄປນຳກັນຫັ້ນແຫຼະ. ຕອນນີ້ຊາວສີ່ ຊາວຊາວ ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ຂຽດ. ກິນກັບຂຽດ. ອໍ ໝານຂຽດເນາະ. ໄປການຄືນນີ້ບໍ່? ເຮັດຈັ່ງໃດໄປການນະ? ມຸງ ເອົາມຸງ ຫຼືວ່າ ເອົາມຸງ. ເອົາມຸງ ສອນເອົາ. ໄດ້ຫຼາຍບໍ່? ຫຼາຍ. ມື້ໜ້າແຫຼະພາອ້າຍໄປສອນນີ້ເດີ. ຂຽດນ້ອຍ ຫຼືວ່າຂຽດໃຫຍ່? ຂຽດນ້ອຍ. ຂຽດນ້ອຍ. ອໍ ຂຽດນ້ອຍທຸກຄົນເອີຍ ເຮົາໝົກກິນນີ້ແຊບໆເລີຍເນາະ. ສະໜອງເຮັດຈັ່ງໃດກິນ? ແກງເອົາ. ອໍ ຜູ້ໃດໄປຫາ? ເຈົ້າ. ສາວຊິວເດ້? ຢູ່ເຮືອນ. ຢູ່ເຮືອນ ເຝົ້າເຮືອນເນາະ. ເຝົ້າເງິນບໍ່? ບໍ່ ຢ້ານວ່າ ບໍ່ມີລົດໄປ. ອໍ ບໍ່ມີລົດໄປ ກໍເລີຍຜູ້ໜຶ່ງຢູ່ກັບຜູ້ໜຶ່ງໄປເນາະ. ອໍ ທຸກຄົນເອີຍ ຄັນເວລາເຈົ້ານ້ອງໄປເຮັດວຽກນີ້ໄປນຳກັນບໍ່? ໄປ. ອໍ ທຸກຄົນເອີຍ ໄປໃສຕ້ອງໄປນຳກັນເດີ. ຄັນບໍ່ໄປນຳກັນນີ້ຄືໂຈນຫຼາຍເລີຍ. ມື້ນັ້ນກະໂຈນມາຂຶ້ນຂະໂມຍເຄື່ອງແລ້ວ ຕອນນີ້ກະຄືລະມັດລະວັງເນາະ. ບໍ່ນ້ອງ ດີໃຈບໍ່ທີ່ໄດ້ເງິນຈາກຜູ້ໃຫຍ່ໃຈດີ? ຝັ່ງໄທບໍ່ ບ່າວບຸນຕາ? ຝັ່ງໄທ. ອ້າຍຝັ່ງໄທເນາະ. ຝັນຫຍັງມື້ຄືນນີ້ນະ ຄືວ່າໄດ້ມີຜູ້ໃຫຍ່ໃຈດີ? ອໍ ບໍ່ໄດ້ຝັນຫຍັງ ຢ້ານວ່າຝັນເຫັນຊຸມອ້າຍສາມຄົນນີ້. ກະດີໃຈເນາະ ມີຜູ້ໃຫຍ່ໃຈດີຮັກ ແລະ ເອັນດູທຸກຄົນເລີຍ. ບອຍນ້ອງ ຕອນພໍ່ແມ່ນ້ອງເສຍນະ ປະມານຈັກປີຊະນ້ອງ? ບໍ່ຮູ້ເລີຍ. ໂອ້ ກໍຄືຈຳໜ້າພໍ່ແມ່ບໍ່ໄດ້ແລ້ວເນາະ. ໜ້າແມ່ຈຳ ໜ້າພໍ່ບໍ່ໄດ້ຈຳ. ຈຳບໍ່ໄດ້ແລ້ວເນາະ ຈື່ບໍ່ໄດ້ເນາະ ໜ້າພໍ່ ມີແຕ່ໜ້າແມ່. ອໍ ສາວຊິວເດ້? ໜ້າແມ່ຈຳໄດ້ ແຕ່ພໍ່ບໍ່ໄດ້. ອໍ ຕອນນີ້ນະ ສາວນ້ອງຈັກປີແລ້ວ? 19. 19 ຜູ້ເອື້ອຍໄດ້ 20. ເອົ້າ ນ້ອງຜູ້ໃດ ນ້ອງຜູ້ນີ້ນ້ອງ. ແມ່ນ. ນີ້ເອື້ອຍ ນ້ອງເພິ່ນ 19 ເອື້ອຍກໍ 20 ເນາະ. ແມ່ນບໍ່? ຝາແຝດນີ້ສ່ຳກັນຕິ ອາຍຸນະ ສ່ຳກັນບໍ່ ຫຼືວ່າແນວນັ້ນ? ບໍ່ຮູ້. ມື້ນີ້ກໍມາຢອກມາແອ່ນທຸກຄົນເລີຍ ມາໃຫ້ FC ທຸກຄົນໄດ້ຮັບຊົມຮັບຟັງທຸກຄົນ. ຫຼັງຈາກທີ່ບ່າວບຸນຕາເຮັດເຮືອນນີ້ ກໍປະມານຈັກເດືອນແລ້ວນ້ອງ? ດົນແລ້ວບໍ່? ໄດ້ 2-3 ເດືອນເນາະ. ຄັນນອນກະມີແຕ່ນອນສອງສາມຄົນ ເຈົ້າອີກ ສາວໄປ ແລ້ວກະສາວສີ່ ສາວຊາວອີກເດີ. ຂ້າງໃນນີ້ມີແນວລັອກບໍ່? ບໍ່ມີ. ບໍ່ມີ. ໂອ້ ທຸກຄົນເອີຍ ເຄື່ອງກະເອົາໄວ້ຢູ່ນີ້ເລີຍ. ເຈົ້າບໍ່ຢ້ານເຂົາລັກອີກບໍ່? ອ້າຍແຫຼະເຫັນ ໂອ້ຍ ໜ້າສົງສານທຸກຄົນເອີຍ ຢ້ານເຂົາລັກອີກນະ ແບບເຮົາປະຢູ່ນີ້. ແມ່ນ. ປະຕູໃຫຍ່ກໍບໍ່ມີແນວລັອກ. ອໍ ຕອນນີ້ເຂົາອອກນອກແລ້ວເດ້ອາຈານ ເຂົາອອກນອກແລ້ວ. ໂດຍ ໂດຍ. ຕາມແຊັດມາບໍ່ມີສັນຍານ. ຈັ່ງໃດກໍສູ້ເອົາ ເຮັດຈັ່ງໃດຊະ ແນວເຮົາບໍ່ມີແນວທີ່ເພິ່ງເນາະ ຕ້ອງເພິ່ງຕົນເອງ. ສວນມັນກໍເຮັດຢູ່ບໍ່ປີນີ້ນະ? ບໍ່ໄດ້ເຮັດ ບໍ່ມີດິນ. ອໍ ຄັນມີດິນກະຊິເຮັດເນາະ ແຕ່ວ່າບໍ່ມີດິນກະຢູ່ໄປທຸກຄົນ ເຮັດນຳປູ່ນຳຍ່າເນາະ ໄປນຳເຂົາ. ບໍ່ຫຍັງ ເພິ່ນຍັງບໍ່? ຍັງເນາະ ຍັງບໍ່? ຍັງບໍ່? ຊ່ວຍຢາກນີ້ແຍະເຮົາ. ຕອນນີ້ຄືຢູ່ນຳນ້າບ່າວບໍ່? ເອີ ອໍ ຢູ່ນຳນ້າບ່າວເນາະ ນ້າບ່າວ. ເອົາ ຄລິບນີ້ກະຊິປິດໄວ້ສ່ຳນີ້ກ່ອນເດີ. ຄລິບໜ້າກະມາພົບມາພໍ້ກັນໃໝ່ທຸກຄົນ ແລ້ວກະຝາກໄປຕິດຕາມຊ່ອງບ່າວວົງ ແລ້ວກະຝາກຕິດຕາມນ້ອງໆ. ຖ້າວ່າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງນີ້ ອາ ສາວນ້ອງຢາກໄດ້ຫຍັງນ້ອງ? ຢາກໄດ້ລົດ. ອໍ ກັບເຂົ້າກິນ. ຢາກໄດ້ລົດກັບເຂົ້າກິນເນາະ. ບໍ່ມີເຂົ້າກິນເນາະ. ກໍຄືບໍ່ມີດິນຊິເຮັດໄຮ່. ຖ້າວ່າມີດິນເຮັດໄຮ່ນີ້ກະພໍໄດ້ມີຢູ່ເນາະ ເຂົ້າເນາະ. ແຕ່ວ່າແຕ່ລະປີນີ້ຕ້ອງໄດ້ຍ້າຍຕະຫຼອດເນາະ ເຮັດໄຮ່ເນາະ. ບໍ່ຄືແບບວ່າເຮົາເຮັດນາ ແລ້ວກະເຮັດຢູ່ບ່ອນດຽວເນາະນ້ອງເນາະ. ໂອ້ ທຸກຄົນເອີຍ ອັນນ່າ ເດືອນໜຶ່ງນີ້ປະມານຈັກສອບ ສາວນ້ອງກິນນະ? ຈັກເປົາອະ? ຮອດບໍ່ເປົາໜຶ່ງ ຫຼືວ່າບໍ່ ຫຼືວ່າເດືອນໜຶ່ງນີ້ເຄິ່ງເປົາ? ຮະ? ກວ່າສອງເປົາ? ກວ່າສອງເປົາ. ກິນຫຼາຍແທ້. ເຂົ້າສານອາເຊີ. ອໍ ຄືເຂົ້າສານນີ້ເດືອນໜຶ່ງກະເປົາໜຶ່ງ. ອໍ ຄັນເຂົ້າເປືອກນີ້ບໍ່ຮອດເນາະ ຕ້ອງສອງເປົາ. ໂອ້ ທຸກຄົນເອີຍ ຄວາມຝັນຂອງສາວນ້ອງກໍຄືຢາກໄດ້ເຂົ້າກິນເນາະ ຢາກໄດ້ລົດ. ລົດກະລາຄາແພງບໍ່? 16 ກໍໄດ້. 15 16 ລ້ານ. 15 ກໍໄດ້. ໂອ້ ລົດມືສອງເນາະ ມືໜຶ່ງກະບໍ່ຝັນເນາະ ຝັນເອົາແຕ່ມືສອງກໍໄດ້. ໂອ້ຍ ຂໍພຽງແຕ່ຜູ້ໃຫຍ່ໃຈດີເຫັນອົກເຫັນໃຈເນາະ ຜູ້ໃຫຍ່ໃຈບຸນ ຄົນໃດຢາກສະໜັບສະໜູນ ຫຼືວ່າຢາກຊ່ວຍນ້ອງທຸກຄົນ ກໍຄືນ້ອງເປັນລູກກຳພ້າອີ່ຫຼີເນາະ. ແມ່ນ. ຢູ່ກັບອ້າຍສາມຄົນນີ້ແຫຼະທຸກຄົນເອີຍ. ຈັ່ງໃດຄລິບນີ້ກະ ແມ່ນ ຄລິບນີ້ກະບ່າວວົງກະຊິໄດ້ປິດໄວ້ສ່ຳນີ້ກ່ອນທຸກຄົນ. ຄລິບໜ້າກະມາພົບມາພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍແດ່.